ສະໜາມກິລາຫຼັກ 16 ມື້ນີ້ນະ ດົນລະບໍ່ໄດ້ລົງໃຫ້ເບິ່ງ JCB ໂຊເຟີເກົ່າ ໂຊເຟີເດີມ ວາງທໍ່ 160 PE ສະໜາມກິລາ ແກ້ໄຂລະບົບນ້ຳທໍ່ພາຍໃນ ມາໃສ່ອ່າງລອຍນ້ຳ ມີອ່າງລອຍນ້ຳຢູ່ໃນນີ້ ນ້ຳບໍ່ມີ ເຂົາເຈົ້າຊິເປີດກິລາແຫ່ງຊາດ ເລີຍໄດ້ວາງທໍ່ມາໃສ່ໃໝ່. ໄປນີ້ມັນບໍ່ມີທໍ່ບໍ່ເຮີ້ຍ ໄອ້ສອນ ບໍ່ ຫວາຍ ໂອ້ ເຂົາເຈົ້າມີລົດຕັດຫຍ້າເນາະ ເຫັນເນາະ ຄຳໃສ່ເມືອດອນ ສ່ຳນີ້ລະ ໄປແຕ່ດົນພຸ້ນລະ. ໃນສະໜາມກິລາແຫ່ງຊາດເດີ ຫຼັກ 16 ພຸ້ນ ວາງມາແຕ່ພຸ້ນ ອ້ອມມາພີ້ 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 ຂ້າມທາງນີ້ມານີ້ ໄປນີ້ JCB ຕູແລ ອັນຫຸຍອັນປູນກໍຢ້ານແຕ່ມັນໝົດໄປ ເລິກ 80 ເຊັນ ເອົາລົງຫຼາຍບໍ່ໄດ້ ມີທໍ່ນ້ຳ 80 ຫັ້ນລະ. ເອົາເບິ່ງຈັ່ງຊີ້ ມັນຄືວ່າຕື້ນຊື່ໆ ກໍມັນບ່ວງເຍີ ຈິງໄປແທກເບິ່ງແມ່ຫັ້ນ ເອົາໄວ້ພີ້ນະ ລົດຕູ້ແລ່ນບໍ່ເຮີ້ຍ ອັນນັ້ນມັນກໍເຂົ້າໄດ້ນະ ຕົວນັ້ນນະ ບໍ່ໃຫ້ເຂົາຂຸດ ຕົ້ນໄມ້ບໍ່ບິດຫວາ ບໍ່ບິດກໍຈະເອົາລົດໃໝ່ມາ ລົດນ້ອຍ ລົດລາວຕັກຊາຍ ເອົາລົດນ້ອຍມາ ມື້ອື່ນແກ້ລົດນ້ອຍມາ ມັນລົດບັກກຸຍ ເບິ່ງແດ່ໄດ໋ ບໍ່ມີທໍ່ລະຫວາ 200 ປາຍກວ່າແມັດ ແກ້ໄຂລະບົບນ້ຳພາຍໃນ. ຈະໄດ້ ແລະ ແມ່ນຫຍັງ? ໂອ້ຍ ໂອເຄ ໂອເຄ ມີແຕ່ຫີນດານເດ້ແຖວນີ້ນະ. 160 ມາໄປສຸດແຖວຍ່ານກອງຊາຍ ນັ້ນເປັນ 110 ຕໍ່ໄປເປັນທໍ່ 90. ຂຸດຄອງວາງທໍ່ເດີ ທໍ່ປະປາ ທໍ່ປະປາ ມານີ້ໃສ່ທໍ່ງໍ 90 ຢູ່ນີ້ ຕາມທາງມາໃສ່ງໍ 90 ໄປພີ້. ເອົາ ສຳລັບຄລິບນີ້ຂໍຈົບເທົ່ານີ້ກ່ອນເດີ ດຽວເວລາເຊື່ອມທໍ່ ເອົາທໍ່ລົງ ດຽວຊິຖ່າຍໃຫ້ເບິ່ງອີກຄລິບໜຶ່ງ.